ສະບາຍດີທຸກຄົນ, ມື້ນີ້ກໍຫຼັງຈາກທີ່ເຮົາເລີກງານມາຕອນແລງເນາະ, ເຮົາກໍໄປຕະຫຼາດສອງຄົນກັບເມຍ. ມື້ນີ້ຊິໄປຊື້ອາຫານມາໄວ້ຕຸນປາໃນຕູ້ເຢັນເນາະທຸກຄົນ. ມາເບິ່ງວ່າເຮົາຊິໄດ້ຫຍັງແດ່ເນາະ. ຕະຫຼາດນີ້ຊິແມ່ນຕະຫຼາດມະຫານາກເນາະທຸກຄົນ. ເຄື່ອງກິນຂອງໃຊ້ມີຫຼາຍເນາະ, ບໍ່ວ່າຜົນລະໄມ້ຫຍັງກໍມີເບິດ, ມີໝາກກ້ວຍ ໝາກກ້ຽງ ມີທຸກຊະນິດເລີຍເນາະ ໝາກໄມ້ນີ້. ແລ້ວກໍຜັກປາຫຍັງກໍບໍ່ອຶດ, ຮ້ານສົ້ມຕຳກໍມີ, ມີຄົບທຸກຢ່າງເລີຍເນາະທຸກຄົນ. ນີ້ ຕອນນີ້ເຮົາກໍມາໃນໂຊນຂອງຜັກເນາະ, ຜັກນີ້ກໍຊິມີຫຼາຍຢ່າງ. ຍ່າງມາອີກກໍຊິເປັນໂຊນຂອງຂາຍຂອງສົດເນາະ, ຊິມີກຸ້ງມີປາຫຼາຍຢ່າງເນາະທຸກຄົນ. ນີ້ ມາເບິ່ງເລີຍວ່າເຮົາຊິໄດ້ຫຍັງກັບໄປ. ຕອນນີ້ກໍຍ່າງເຂົ້າມາ ນີ້ ຮູ້ແລ້ວວ່າເຮົາຊິໄດ້ຫຍັງເນາະທຸກຄົນ, ມາຊື້ປານິນແລ້ວກະປາດຸກໄປໄວ້ໃນຕູ້ເຢັນເນາະ. ປານິນນີ້ເຮົາຊິຊື້ໄປໂຕໜຶ່ງນະທຸກຄົນ ເອົາໄປເຮັດກ້ອຍເນາະ, ແລ້ວກະປາດຸກນີ້ກະຊິຊື້ຂຶ້ນໄປປະໄວ້ໃນຕູ້ເຢັນ ສຳລັບໄວ້ແກງກິນຕອນແລງ ແລ້ວກະເອົາໄປກິນຢູ່ບ່ອນເຮັດງານເນາະທຸກຄົນເນາະ. ນີ້ ໜ້າພໍ່ຄ້າກະຊິປະມານນີ້ເນາະ, ໂຫດແດ່ໜ້ອຍໜຶ່ງ ຖືມີດພ້ອມອີກ. ຫຼັງຈາກນັ້ນພໍ່ຄ້າກໍເອົາມີດຕີຫົວປາເລີຍເນາະ, ຕາຍລະງອງ. ປາສາມໂຕນີ້ເຮົາຊິຊື້ມາໃນລາຄາ 185 ບາດເນາະທຸກຄົນ, ກໍຖືວ່າບໍ່ແພງປານໃດເນາະ. 185 ບາດນີ້ກໍຊິກິນສອງຄົນຜົວເມຍ ກໍຊິກິນໄດ້ຢູ່ປະມານອາທິດໜຶ່ງເນາະ, ເພາະວ່າກິນອາຫານບໍ່ຄ່ອຍເປືອງປານໃດ.